ບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ທີ່ເຂົ້າມາເບິ່ງມາຮັບຊົມ. ສະບາຍດີຈາກອາເມລິກາ. ມື້ນີ້ຊິມາລົງຮົ້ວລົງສວນ ອັນນັ້ນ ຕັດຫຍ້າ ແລ້ວກໍຊິມາກວາດຫຍ້າຢູ່ໜ້າບ້ານ ອັນ ເຮັດເປັນກອງເປັນກອງໄວ້ ແລ້ວກໍເອົາໄປໃສ່ອັນນັ້ນ ໝາກແຕງທີ່ປູກໄວ້ ໝາກຖົ່ວອີ່ຫຍັງຫັ້ນນະ ຫຍ້າທີ່ຕັດແລ້ວຫັ້ນ ກວາດໄປຖົມໃສ່ ເພາະວ່າຊ່ວງນີ້ອາກາດມັນກໍເລີ່ມຮ້ອນ ຄັນອາກາດເລີ່ມຮ້ອນແລ້ວ ເຮັດໃຫ້ທັງກອງມັນຫັ້ນແຫ້ງໄວ ກໍເລີຍວ່າຊິມາກວາດເອົາຫຍ້າໄປ ທີ່ຕັດແລ້ວນີ້ໄປໃສ່ຫັ້ນນະພີ່ນ້ອງ. ອັນນັ້ນ ກິດຈະກຳຍາມແລງພີ່ນ້ອງ ລົງຮົ້ວລົງສວນທຸກໆມື້. ຂຶ້ນໄປບັດນີ້ ອອກກຳລັງກາຍຍາມແລງພີ່ນ້ອງ. ຊິເອົາຫຍ້າໄປຖົມໃສ່ຮາກໝາກແຕງທີ່ປູກໃໝ່. ຊິເອົາມາໃສ່ຊຸມນີ້ ໂຕນີ້ຫັ້ນໃສ່ແດ່ແລ້ວ ແຕ່ວ່າຍັງບໍ່ທັນພໍ ແລ້ວກໍຊິເອົາມາໃສ່ຕື່ມອີກ. ເດ້ ສ່ວນທີ່ໃສ່ແລ້ວແລ້ວ ປູກເບິ່ງອັນນັ້ນນະຫັ້ນ ເບິ່ງທິດກ່ອນເນາະ ຝົນຕົກຖືກເພິ່ນກະໃຫຍ່ໄວ. ໝາກແຕງຊຸມນີ້ແມ່ນໝາກແຕງກິນດິບ ບໍ່ແມ່ນໝາກແຕງສຸກ. ນີ້ ໃສ່ເພິ່ນຊິຖອດຍອດໄດ້ເດ້ ແປັບດຽວເດ້. ປູກໝາກແຕງບໍ່ພໍເທົ່າໃດກໍໄດ້ກິນໝາກເດ້ ມັນອັນນັ້ນ ມັນຈະເປັນໝາກໄວປະມານເດືອນກວ່າ 5 ທິດ 5 ທິດ 6 ທິດນີ້ເນາະ ບໍ່ຮອດ 2 ເດືອນຊ້ຳເດ້ພີ່ນ້ອງເອີຍ. ຍາມນີ້ຫັ້ນກະຍັງປູກທັນໄດ້ກິນຢູ່ເດີ ບັກແຕງ ຍັງບໍ່ທັນໄດ້ອັນນີ້ ມັນຍັງບໍ່ທັນໄດ້ຮ້ອນແຮງປານໃດ ກຳລັງເລີ່ມອາກາດຊິຮ້ອນເດ້. ນີ້ປົກເພິ່ນໄວ້ແນວນີ້ ສະນັ້ນບໍ່ໄຫວອາກາດ ຢູ່ເທັກຊັສເຮົາເນາະ ຢາກຊິຮ້ອນໆໄດ໋. ຍັງພຸ້ນ ສ່ວນທີ່ເຫຼືອ ຍັງກອງຢູ່ເຕັມທີ່ ຍັງຊິໄດ້ເອົາໄປໃສ່ອັນນັ້ນ ໃສ່ຕົ້ນໝາກກະທັນໄດ໋ບາດນີ້ເດ້. ຕົ້ນໝາກກະທັນແຖວນີ້ ໝາກກະທັນໃຫຍ່ ບອກນີ້ ກະທັນໃຫຍ່ ກະທັນນ້ອຍ ມີເບິດປົນເປກັນ ປະມານຫົກຊະນິດນີ້ແຫຼະ ຢູ່ສວນຫຼັງບ້ານເຮົາ. ຊິເອົາອັນນີ້ໃສ່ຕົ້ນໝາກກະທັນກ່ອນບາດນີ້. ເດ້ໃບອັນນັ້ນ ອັນໃບບັກຖົ່ວ ໃບບັກແຕງ ທີ່ວ່າອັນຕັດມາກໍເອົາມາຖົມໃສ່ຕົ້ນໝາກກະທັນເບິດ ເພື່ອໃຫ້ອັນປົກຮາກເພິ່ນ ບໍ່ໃຫ້ຢາກໃຫ້ເວລາອັນນັ້ນມັນແຫ້ງຫຼາຍຫັ້ນນະພີ່ນ້ອງ. ຕົ້ນນີ້ກໍເປັນຫຼາຍໆ ດົກໆເດ້. ຈົນງ່າກອງເດ້. ຕົ້ນນີ້ເປັນຫຼາຍອີ່ຫຼີ ນີ້ ບໍ່ໄດ້ໃສ່ປຸຍໃສ່ຫຍັງນະ ຫັ້ນ ເພິ່ນເປັນຕາມທຳມະຊາດຂອງເພິ່ນ. ຕົ້ນນີ້ຫຼາຍ ບາງຕົ້ນຫຼາຍ ບາງຕົ້ນໜ້ອຍປີນີ້. ແນວນີ້ແມ່ນແນວສົ້ມ ແນວນີ້ ນີ້ ເປັນກ່ອນຢູ່. ຊະນິດແນວນ້ອຍຫັ້ນ ບໍ່ດົກແຮງປານໃດ ຊະນິດແນວນີ້ ສ່ຳໜຶ່ງປີນີ້. ຕາມປົກກະຕິແລ້ວເພິ່ນຫຼາຍກວ່ານີ້ຫັ້ນນະ. ມີພະນັກງານຊ່ວຍຢູ່ພຸ້ນ ເຮັດໄປຕາມເບິ່ງ ເຫັນເຮົາເຮັດກໍຢາກເຮັດນຳ. Hey, mommy. ຮະ? What happened to the mushroom? ມັດສະຣູມບໍ່ລູກ? Yes. ພໍ່ຈະຕັດ ພໍດີມັນອັນ ພໍດີມັນໝຸ່ນ ກວາດລູກ ກວາດ ກວາດມາໃສ່ນີ້ໃຫ້ແມ່ເດີລູກເດີ. ແມ່ຊິໄປອັນນັ້ນ ແມ່ຊິໄປຫົດສວນບັດນີ້. ບັນຍາກາດຍາມແລງພີ່ນ້ອງ ຕາມອັນນັ້ນ ຢູ່ເຂດນອກຂອງອາເມລິກາ. ຊິພາໄປເບິ່ງຕົ້ນໝາກກະທັນຕົ້ນນັ້ນ ຢູ່ເບື້ອງນີ້ຫັ້ນດົກອອກເບິດແລ້ວ ແນວອັນນັ້ນ ແນວພັນຂຽວ ເພາະວ່າເພິ່ນບໍ່ງາມປານໃດຫັ້ນນະ ກໍເລີຍວ່າຫຼົກເພິ່ນອອກ. ບັກແຕງພັນຂຽວ ຍັງແຕ່ພັນຂາວ. ມາເບິ່ງໝາກກະທັນເບື້ອງນີ້. ເຫັນອັນນັ້ນໃຫຍ່ເຕີບແດ່ແລ້ວ. ດີ ໃຫຍ່ເຕີບແດ່ແລ້ວ. ເດືອນ 8 ນີ້ແມ່ນສຸກ ເດືອນ 8 ນີ້ແມ່ນທັນໄດ້ເກັບກິນ. ປົກກະຕິແລ້ວປີກາຍນີ້ ໂອ້ ຍ້ອຍລົງມານີ້ຫຼາຍຂະໜາດ ເກັບນີ້ຮູດເອົາ ຮູດເອົາ. ປີນີ້ ຕົ້ນນີ້ບໍ່ເປັນຫຼາຍປີນີ້ ເປັນສ່ຳໜຶ່ງ ບໍ່ເປັນດົກແຮງ. ນີ້ແນວສວຍໆເດ້ນີ້ ເວລາເຮົາກິນກອບແຊບ. ຊິເອົາຫຍ້າມາຖົມໃສ່ຮາກເພິ່ນຢູ່. ດອກໄມ້ຫ່ຽວເບິດ ອາກາດຍາມນີ້ເບິດສະພາບເລີຍເພິ່ນ ເພາະວ່າມື້ນີ້ຢາກຊິຮ້ອນແດ່ຈັກໜ່ອຍ. ເດ້ ບັກຖົ່ວ ໝາກແຕງ ໝາກແຕງເກັບແລ້ວມື້ໜຶ່ງນີ້ກັບບັກຖົ່ວ ຈັກໜ່ອຍຈັ່ງຊິອັນນັ້ນ ໃຫ້ພີ່ນ້ອງເບິ່ງ. ເກັບໄປແລ້ວມື້ໜຶ່ງນີ້ ສ່ວນຊຸມນີ້ຍັງບໍ່ທັນໄດ້ອັນນັ້ນ ຍັງບໍ່ທັນໄດ້ພໍເກັບເທື່ອຊຸມນີ້. ນີ້ ຍັງຊິໃຫຍ່ຢູ່ ຍັງມີຫຼາຍເຕີບຢູ່. ຕົວຂຽວຕົວນີ້ ບັກຖົ່ວເບື້ອງນີ້ ປະສົມປະສານ ສູດປະສົມປະສານຂ້າງບັກຖົ່ວລຸ້ນໃໝ່. ຕົວໃດອັນໃຫຍ່ໄວ ທ້າວເຄືອໄວ ຕົວນັ້ນໄດ້ຂຶ້ນຂ້າງກ່ອນ. ນີ້ ຍັງພໍໄດ້ເກັບກິນຢູ່ໄດ໋ພີ່ນ້ອງເອີຍ ໝາກແຕງເຮົາກໍໄດ້. ຊິຫົດສວນກ່ອນບັດນີ້. ອັນນີ້ຫ່ຽວຫຼາຍແລ້ວດອກໄມ້. ຫົດແລ້ວລຽບຮ້ອຍ ບັດນີ້ ສີສົດຊື່ນ ແຈ່ມໃສ ຜົນລະປູກທັງຫຼາຍ ຜົນບັກຖົ່ວ ຍ້ອຍລົງມາ ມາດັນກັນກັບໝາກແຕງ ຢູ່ໝົດເລີຍເພິ່ນ ຢູ່ໝ່ອງນີ້ເປັນເຫງົາຢູ່ ເດ້ ມາເບິ່ງອັນນັ້ນ ມະເຂືອ ມະເຂືອໃກ້ຊິໄດ້ເກັບແລ້ວພີ່ນ້ອງເອີຍ ບໍ່ໜ້ອຍບໍ່ຫຼາຍ ສວນນ້ອຍຫຼັງບ້ານພຸ້ນ ເພິ່ນກະສັ່ງມາຫຼາຍເນາະ ຫຼາຍຄູ່ຫຼາຍຄົນສັ່ງມະເຂືອມາ ຄັນບໍ່ທົ່ວບໍ່ເຖິງກັນກະຂໍໂທດຂໍອະໄພເດີ ຈັກໜ້ອຍມັນກະໄດ້ເກັບອີກດອກ ກຳລັງເກັບໄປຫຼາຍງວດໜຶ່ງ ກັບອັນໝາກເຜັດຫັ້ນຍັງບໍ່ທັນໄດ້ສຸກເທື່ອ ຢາກໃຫ້ມັນສຸກມັນງາມຫັ້ນນະ ມັນຈັ່ງອັນມີໜ່ວຍສຸກໜ່ວຍດິບ ມັນຈັ່ງບັດເຮົາເອົາໄປເຮັດແຈ່ວເຮັດຫຍັງ ມັນຈັ່ງຊິເປັນຕາເບິ່ງ ມັນຈັ່ງຊິແຊບວ່າຊັ້ນ ຄິດໃນໃຈຫັ້ນນະ ອັນນັ້ນ ພີ່ນ້ອງເພິ່ນກະສັ່ງມາຄືກັນ ເພິ່ນຢາກຊື້ຊ່ວຍວ່າຊັ້ນ ຂອບໃຈຫຼາຍໆເດີ ເກັບໄປແລ້ວເບິ່ງໜຶ່ງແດ່ ອັນເກັບຜັກອັນນັ້ນ ຜັກຂົມ ຜັກບັກຫະເນາະ ບ້ານເຮົາເອີ້ນ ກັບໝາກຖົ່ວ ກັບໝາກແຕງ ເບິ່ງກ່ອນໜ້ານີ້ໜ້ອຍໜຶ່ງ ຜັກຊີ ຜັກກະເພົາ ຜັກສົ້ມ ນີ້ ມະເຂືອ ກ່ຽວມາມະເຂືອຄືເກົ່າ ນີ້ ກຳລັງໃຫຍ່ ກຳລັງຕຶງໆ ຕຶງໆ ຈັກໜ້ອຍກະເກັບໄດ້ແຫຼະ ເພິ່ນກະຕ້ອງໄດ້ຖ້າໜ້ອຍໜຶ່ງ ໃຫ້ມັນໃຫຍ່ກວ່ານີ້ໜ້ອຍໜຶ່ງ ຈັ່ງພໍດີເກັບຫັ້ນນະ ມະເຂືອ ນີ້ແມ່ນຜັກອັນນັ້ນ ຜັກບັກຫະ ເຂົາເອີ້ນວ່າຜັກບັກຫະເນາະ ເປັນໝາກແດ່ໄດ໋ ເຫັນເດ ຂ້ອຍຕັດຍອດເພິ່ນໄປ ເດ ເພິ່ນເປັນໝາກແລ້ວ ອັນເຄືອດຽວເທົ່ານັ້ນກະເປັນໝາກຫຼາຍໆໜຶ່ງ ມາຖົມອັນຕົ້ນໝາກກະທັນ ເຫັນບໍ່ ໝາກກະທັນຈົນວ່າຊິໂງຍເລີຍ ພຸ້ນ ເຄືອເພິ່ນບັກງາມໆໜຶ່ງ ເປັນໝາກ ເອົາເຈາະໄອ້ເຈະ ໝາກຫະຂີ້ນົກ ອັນນີ້ແມ່ນເກັບໄດ້ມື້ນີ້ ໄດ້ອັນໝາກຖົ່ວປະມານສອງກຳນີ້ແຫຼະ ແລ້ວກະໝາກແຕງ ໝາກແຕງງາມໆ ໝາກແຕງ ອ້າວ ຕົກ ໝາກແຕງໄດ້ຢູ່ສາມໜ່ວຍ ຫາກຍັງຍັງຢູ່ໃນອັນໃນຂ້າງກະຍັງ ແລ້ວກະຜັກອັນນັ້ນ ແລ້ວກະຜັກໄຊ ຜັກອັນ ຜັກບັກຫະເຮົານີ້ໄດ້ກຳໜຶ່ງພີ່ນ້ອງ ໄດ້ແນວລະເລັກລະນ້ອຍ. ສຳລັບວິດີໂອຄລິບນີ້ກະຈົບພຽງເທົ່ານີ້ເດີພີ່ນ້ອງເດີ ຂອບໃຈຫຼາຍໆ ທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມ ພໍ້ກັນໃໝ່ຄລິບໜ້າພີ່ນ້ອງ ຂອບໃຈເດີ.